ສິ່ງທີ່ຈະນຳຕິດຕົວໄປໄດ້ມີຢູ່ສອງຢ່າງ ມີແຕ່ບຸນກັບບາບ. ມະນຸດເຮົາເຮັດບຸນບາບອັນໃດໄວ້ ບຸນບາບອັນນັ້ນແຫຼະ ກໍຈະໄດ້ຕິດຕາມບຸກຄົນໄປສູ່ຄົນລະໂລກ ໂລກເບື້ອງໜ້າ. ຄັກໄດ໋ແມ່ຂາວ ລົ້ມໄດ໋. ມີສະຕິເດີຍາດໂຍມ ຄ່ອຍຍ່າງໄປເນາະ ໄປຢຽບສຽງຢຽບນ້ຳ ເພາະວ່າປະລຳພິທີເຮົາບໍ່ໄດ້ໃຊ້ໄມ້ທີ່ປານນີ້ເນາະ ຄ່ອຍຍ່າງ ເພາະວ່າບໍ່ໄດ້ໃສ່ເກີບ. ຍາດໂຍມຜູ້ທີ່ຈະວາງດອກໄມ້ຈັນກະຢືນຖ້າແມ່ຂາວ ວາງແລ້ວເຮົາຈັ່ງຕາມຫຼັງເພິ່ນເນາະ. ສ່ວນວາງເພີງຮ້ອນແມ່ນຕອນແລງ 9 ໂມງ ຍາດໂຍມກໍກັບເມືອອາບນ້ຳອາບທ່າ ກິນເຂົ້າກິນນ້ຳ ແລ້ວກໍໃສ່ຊຸດໃໝ່ມາຟັງໝໍລຳເລື່ອງເດີ. ຍາດໂຍມວາງຢູ່ລຸ່ມກໍໄດ້ເດີ ແມ່ຂາວ ເຈົ້າໜ້າທີ່ເພິ່ນຈະເອົາຂຶ້ນໃຫ້.